ຖືວ່າຫຼາຍເຕີບແລ້ວເນາະ. ໂອ້ ຄົນງານມີແຕ່ຄົນດຳໆເວີຍ ມີແຕ່ຄົນກ້າມໃຫຍ່ໆ. ສ້າງອີກເນາະ ກຳລັງກໍ່ສ້າງກັນຢູ່ນີ້. ບ່ອນນີ້ກະບໍ່ຮູ້ວ່າເປັນໂຄງການຫຍັງນີ້ ໜ້າຈະເປັນໂຮງແຮມອີກ ແຕ່ວ່າເບິ່ງຈາກການອ້ອມພື້ນທີ່ໄວ້ນີ້ ໜ້າຈະເປັນ ບ່ອນນີ້ກະໜ້າຈະແມ່ນໂຮງແຮມອີກ ກຳລັງກໍ່ສ້າງ. ສະບາຍດີກັນເບິດສູ່ຜູ້ສູ່ຄົນກັບບັນຍາກາດ 10 ໂມງເຊົ້າ ວັນພະຫັດເນາະມື້ນີ້. ມື້ນີ້ກະຊິພາທຸກຄົນມາເບິ່ງບັນຍາກາດການປ່ຽນແປງທີ່ວຽງຈັນທຸກຄົນ. ຖືວ່າວຽງຈັນຊ່ວງນີ້ກະໜາວແລ້ວເດີທຸກຄົນ. ດຽວຊິພາທຸກຄົນເລາະເບິ່ງເລາະຊົມບັນຍາກາດເນາະ. ກະເປັນໄຟແດງດົງປະລານເນາະ ເມື່ອກີ້. ຖືວ່າຖະໜົນເສັ້ນນີ້ກະເລີ່ມຕີເສັ້ນແລ້ວເບິດແລ້ວທຸກຄົນ ສຳລັບເສັ້ນທາງ BRT ກະແລ້ວເນາະ. ທາງໜ້າເຮົາກະເປັນຕະຫຼາດເຊົ້າ. ດຽວຊິພາທຸກຄົນອອກໄປທາງເສັ້ນທາງແຄມຂອງເນາະ. ນີ້ກະເປັນບັນຍາກາດຕະຫຼາດເຊົ້າທຸກຄົນ. ນີ້ກະເປັນວັນສິນແດ່ ນີ້ເນາະ ເປັນປ້າຍລົດເມ BRT ຕະຫຼາດເຊົ້າ. ເຮົາກະຊິອອກໄປຊື້ທຸກຄົນ. ນີ້ເນາະທຸກຄົນ ແຕ່ລະເສັ້ນກະຊິມີໄຟແດງ ໄຟແດງຈະເພີ່ມຂຶ້ນຫຼາຍຢູ່ໃນວຽງຈັນ ເພາະວ່າບ່ອນໃດມີແຍກຂອງເສັ້ນທາງ BRT ເຂົາເຈົ້າກະຊິໃສ່ໄຟແດງເນາະ. ນີ້ເຮົາກະຍັງແລ່ນຢູ່ເສັ້ນທາງຂອງ BRT ຢູ່ ເພາະວ່າເສັ້ນນີ້ເຂົາເຈົ້າຍັງບໍ່ທັນແລ່ນເນາະ ຍັງບໍ່ທັນເປີດນຳໃຊ້ຕົວນີ້ ກວ່າທີ່ລະບົບຊິແລ້ວກະຖືວ່າອີກດົນເຕີບ. ເຮົາກະຊິໄປຊື້ເນາະ ອອກໄປທາງໜ້າຂອງໂຮງໝໍມະໂຫສົດ. ໄຟແດງຍັງບໍ່ທັນເປັນລະບົບປານໃດທຸກຄົນ ບໍ່ເຂົ້າໃຈເນາະ. ໂອ້ ສະຖານທູດຝຣັ່ງນີ້ ເຂົາເຈົ້າກະໃສ່ເປັນໄມ້ ເປັນແບບຮົ້ວເນາະ. ເຮົາກະຊິໄປຊື້ເລີຍທຸກຄົນ ໄຟແດງຕົວນີ້ກະບໍ່ທັນແລ້ວ. ນີ້ກະເປັນບັນຍາກາດທີ່ຕຶກເກົ່າໂຮງໝໍມະໂຫສົດ. ເສັ້ນທາງທາງດ້ານຫຼັງຂອງວັດຫໍພະແກ້ວເນາະທຸກຄົນ. ບ່ອນເຮົາກະຊິລ້ຽວຂວາລົງ. ນີ້ເນາະ ເສັ້ນທາງນີ້ເພິ່ນກະມີການປ່ຽນແປງເນາະທຸກຄົນ. ຫຼັງຈາກເປີດ BRT ເສັ້ນທາງນີ້ກະໜ້າຈະເປັນເສັ້ນທາງສາຍຂຶ້ນມາເນາະ. ຈະເປັນເສັ້ນທາງສາຍຂຶ້ນມາ ບໍ່ຮູ້ວ່າສາຍລົງສາຍຂຶ້ນ ແຕ່ວ່າລູກສອນເພິ່ນເຮັດຊີ້ຂຶ້ນມາເນາະທຸກຄົນ. ທາງໜ້າເຮົາກໍຖືວ່າເປັນໂຮງແຮມລ້ານຊ້າງທຸກຄົນ ຖືວ່າຕອນນີ້ກໍມີການກໍ່ສ້າງໃກ້ຈະສຳເລັດລະ ຖືວ່າການຕົກແຕ່ງກໍຖືວ່າຫຼາຍເຕີບແລ້ວເນາະ. ໂອ້ ຄົນງານມີແຕ່ຄົນດຳໆເວີຍ ມີແຕ່ຄົນກ້າມໃຫຍ່ໆ. ໂອ້ ບັນຍາກາດໜ້າທະນາຄານການຄ້າຕ່າງປະເທດເນາະ ສາຂາໃຫຍ່. ກໍເປັນວັດຊຽງຍືນ ຊຽງຍືນ. ຕອນນີ້ກໍເວລາ 10 ໂມງທຸກຄົນ ອາກາດກໍຄ່ອນຂ້າງໜາວແຫຼະຊ່ວງນີ້ ຕອນນີ້ກໍປະມານ 22 ອົງສາ ທີ່ວຽງຈັນ. ຖືວ່າຢູ່ໂຊນນີ້ກະແລ້ວງານໃຫຍ່ແລ້ວເນາະ ສຳລັບບຸນຊ່ວງເຮືອ ຊ່ວງນີ້ກະຊິທຳມະດາ ຊ່ວງນີ້ກະງຽບໆແດ່. ກະຊິພາທຸກຄົນລົງໄປທາງປາກປ່າສັກເນາະ ນີ້ກະເປັນໜ້າວັດຈັນ. ຊ່ວງກາງເວັນກະຊິປະມານນີ້ທຸກຄົນ ກະຊິວ່າງໆເນາະ ບໍ່ມີເຕັນຂາຍເຄື່ອງ. ນີ້ບ່ອນນີ້ກະມີການກໍ່ສ້າງໂຮງແຮມຫຼູ. ບ່ອນນີ້ກະເປັນໂຮງແຮມອີກເນາະ ກຳລັງກໍ່ສ້າງກັນຢູ່. ເຮົາກະຊິໄປຊື່ທຸກຄົນ ທາງໜ້າເຮົາກະຍັງມີການກໍ່ສ້າງຢູ່ເນາະ ສຳລັບວົງວຽນໜ້າໂຮງແຮມອາມາລິເນາະ ຫຼືວ່າວົງວຽນປາກປ່າສັກທີ່ຫຼາຍໆຄົນເອີ້ນກັນ. ດຽວເຮົາກໍຊິພາທຸກຄົນລົງໄປທາງໜ້າໂຮງຮຽນປາກປ່າສັກ ແລະ ອອກໄປໃສ່ເສັ້ນທາງທາງໜ້າຂອງໂຮງແຮມຮໍລິເດອິນເນາະ. ເພື່ອເປັນໂຮງແຮມຫຼູອີກບ່ອນໜຶ່ງຢູ່ວຽງຈັນ ອາມາລິເນາະ. ອາມາລິນີ້ກະມີສາຂາຢູ່ຫຼາຍປະເທດ ມີແຕ່ໃຫຍ່ໆເນາະ ອາມາລິນີ້ ໂດຍສະເພາະເປັນເມືອງດັງ ເມືອງທ່ອງທ່ຽວ ເຮົາຊິເຫັນຢູ່ກຸງເທບກະມີ ໃຫຍ່ເລີຍເນາະ ຢູ່ກຸງເທບ ອາມາລິນະ. ນີ້ກະຊິເປັນໜ້າໂຮງຮຽນວິທະຍາໄລປາກປ່າສັກທຸກຄົນ ເພື່ອເປັນວິທະຍາໄລເຕັກນິກເນາະ ວິທະຍາໄລສອນກ່ຽວກັບການຊ່າງ. ນີ້ກະເປັນດ້ານຫຼັງຂອງທະນາຄານພັດທະນາລາວ. ໂອ້ ໄຟແດງໂຕນີ້ກະບໍ່ໄດ້ອີກລະ. ສັ້ນທາງນີ້. ບ່ອນນີ້ກໍຍັງມີການກໍ່ສ້າງຢູ່ເນາະ ການເຮັດລະບົບລົດ BRT ບໍ່ວ່າຈະເປັນໄຟແດງ ການຕີເສັ້ນ. ຖືວ່າຍັງອີກດົນທຸກຄົນ ມັນໄດ້ວາງລະບົບຫຼາຍຢ່າງເນາະ BRT ກວ່າຊິສົມບູນເນາະ. ໂອ້ ມື້ນີ້ກະອາກາດຄ່ອນຂ້າງເຢັນ ໜາວ. ບ່ອນນີ້ກະບໍ່ຮູ້ວ່າເປັນໂຄງການຫຍັງນີ້ ໜ້າຈະເປັນໂຮງແຮມອີກ ແຕ່ວ່າເບິ່ງຈາກການອ້ອມພື້ນທີ່ໄວ້ນີ້ ໜ້າຈະເປັນໂຄງການໃຫຍ່ເຕີບ ຈັ່ງລົງທຶນກັບການເຮັດຮົ້ວອ້ອມແບບຫຼາຍເຕີບເນາະ ໃຊ້ງົບຫຼາຍເຕີບການອ້ອມ. ຊ່ວງນີ້ວຽງຈັນມີຫຼາຍໆບ່ອນກຳລັງກໍ່ສ້າງຕຶກ ຖືວ່າກຳລັງຂະຫຍາຍຕົວເນາະ ວຽງຈັນຊ່ວງນີ້ ເມືອງກໍຂະຫຍາຍຕົວໄວ. ແຕ່ກ່ອນດິນເປົ່າວ່າງແຖວຫຼັກ 16 ນີ້ຫຼາຍ ດຽວນີ້ເບິດແລ້ວທຸກຄົນ. ຜູ້ໃດຢາກໄດ້ດິນຈັດສັນນີ້ອອກໄປພຸ້ນລະ ຕ້ອງໄດ້ໄປຊອກຢູ່ຫຼັກ 28 29 ຫຼັກ 23 24 ນີ້ກະໃກ້ຊິເບິດແລ້ວເນາະ ຍັງມີເລັກໜ້ອຍ ຖ້າໄປເລາະຫານີ້ກະຍາກເຕີບ. ນີ້ກະເປັນເສັ້ນທາງສຸພານຸວົງ. ມື້ນີ້ກະມີວຽກຊິເຂົ້າໄປຊັງຈຽງເນາະທຸກຄົນ ກະເລີຍມາທາງນີ້ ເຂົ້າໄປຊັງຈຽງ ແລ້ວກະຈັ່ງຊິພາທຸກຄົນອອກໄປເລາະເບິ່ງບັນຍາກາດນ້ຳຂອງເນາະ ບັນຍາກາດເສັ້ນທາງສາຍຂອງ. ບໍ່ໄດ້ອອກໄປດົນລະ. ດຽວເຮົາກໍຊິເຂົ້າໄປຊັງຈຽງຄາວໜຶ່ງເນາະ ແລ້ວກໍຊິອອກມາພາທຸກຄົນເລາະລຽບຂອງ. ດຽວເບິ່ງບັນຍາກາດທີ່ຊັງຈຽງກັນໜ້ອຍໜຶ່ງທຸກຄົນ. ຊັງຈຽງນີ້ກະກໍ່ສ້າງບໍ່ຢຸດຄືກັນເນາະ ກໍ່ສ້າງຕຶກຫຼາຍບ່ອນ. ນີ້ກະກຳລັງແລ້ວ. ຖືວ່າເປັນໄຊນາທາວ ຊຸມຊົນຊາວຈີນຢູ່ໃນເຂດນີ້. ຖືວ່າມີເບິດທຸກຢ່າງ ແບບບໍ່ຕ້ອງອອກໄປໃສ. ສຳລັບຄົນຈີນຄືຢູ່ນີ້ກະສາມາດດຳລົງຊີວິດໄດ້ຢູ່ນີ້ເລີຍ. ມີເຄື່ອງຂາຍ ຮ້ານຕັດຜອກຕັດຜົມ ຮ້ານອາຫານຈີນຕ່າງໆ ມີເບິດເນາະ. ຖືວ່າຄົນຈີນເຂົ້າມາຢູ່ນີ້ກະບໍ່ຕ້ອງຄ້າຂາຍຢູ່ນີ້ ແບບບໍ່ຕ້ອງໄປໃສ. ແລ້ວກໍການຂະຫຍາຍຕົວຂອງຕຶກ ຂອງຕະຫຼາດນີ້ກໍໄວຂະໜາດນີ້. ຄືບ່ອນນີ້ກໍມີການກໍ່ສ້າງອີກເນາະ ກຳລັງກໍ່ສ້າງກັນຢູ່ນີ້. ຖືວ່າຕຶກຢູ່ໃນນີ້ປົ່ງປານດອກເຫັດເລີຍນະ ໄວຂະໜາດ ໄວກວ່າທຸລະກິດລາວຫຼາຍເທົ່າອີກ. ກະຊິປະມານນີ້ທຸກຄົນ ສຳລັບໃນເຂດຊັງຈຽງກະຊິບໍ່ໄດ້ຖ່າຍຫຼາຍເນາະ ເຮົາກະຊິອອກໄປນອກ. ບ່ອນນີ້ກໍມີການກໍ່ສ້າງ. ດຽວອອກໄປເບິ່ງແຖວແຄມຂອງທຸກຄົນ. ຕອນນີ້ເຮົາກໍຂຶ້ນມາທາງຂຸນຕາທຸກຄົນ ຂຶ້ນມາທາງຮ່ອມນ້ອຍນີ້ເນາະ ອອກມາເສັ້ນທາງລຽບຂອງ ພາທຸກຄົນເບິ່ງບັນຍາກາດນ້ຳຂອງເນາະ ແລ້ວກະສາຍທາງແຄມຂອງເສັ້ນນີ້. ໂອ້ ຫຍ້າເລີ່ມງາມລະ. ແຕ່ວ່ານ້ຳກໍຖືວ່າຍັງບໍ່ທັນລົງອີ່ຫຼີເນາະ. ພໍດີຢູ່ພຽງກາງຂອງເຂດນ້ຳຂອງເນາະ. ທາງຫຍ້າກໍຂຽວ. ເປັນໂຮງແຮມສ້າງໃໝ່ເນາະທຸກຄົນ ຊ້າຍມືເຮົາ. ມີແຕ່ໂຮງແຮມມາສ້າງຢູ່ໃນເຂດນີ້. ໂອ້ຍ ໃຜໂທມາ. ອາກາດກະໜາວ ຝົນກະຕົກປ່ອຍໆໜ້ອຍໜຶ່ງທຸກຄົນ. ຄົວປາເປົ້າ ຮ້ານອາຫານເນາະ. ໂອ້ ຢູ່ທາງລຸ່ມເຂົາເຈົ້າກໍລົງໄປປູກຜັກນຳແດ່ລະ. ດິນເຂດນີ້ຖືວ່າແພງເດ້ ດິນເຂດນີ້ແມັດໜຶ່ງ 2-3,000 ຫຼຽນພຸ້ນເນາະ. ເປັນດິນທຳເລກ່ຽວກັບໂຮງແຮມ ສ່ວນໃຫຍ່ເຂົາເຈົ້າເຮັດ. ບ່ອນນີ້ກະໜ້າຈະແມ່ນໂຮງແຮມອີກ ກຳລັງກໍ່ສ້າງ. ນີ້ກໍເປັນໂຮງແຮມເນາະ ກຳລັງກໍ່ສ້າງຢູ່ ສາຍແຄມຂອງ. ແຖວນີ້ກໍເປັນແບບ walking street ແຖວນີ້ກໍຖະໜົນສາຍບັນເທີງ ຮ້ານອາຫານ. ບັນຍາກາດມື້ນີ້ເນາະທຸກຄົນ ວັນພະຫັດ ຖືວ່າອາກາດເຢັນ 22 ອົງສາເດີທຸກຄົນ ຢູ່ວຽງຈັນ. ກໍປະມານນີ້ເນາະທຸກຄົນ ສຳລັບມື້ນີ້ ໄດ້ລົງໄປມາວຽກທາງນີ້ ກໍເລີຍຖ່າຍໃຫ້ທຸກຄົນເບິ່ງອີກເທື່ອໜຶ່ງ. ຄືວ່າຕັ້ງແຕ່ບຸນຊ່ວງເຮືອ ເຮົາກໍບໍ່ໄດ້ມາເສັ້ນທາງນີ້ເລີຍ. ອ້າວ ຕອນນີ້ກໍຝົນເລີ່ມແຮງຂຶ້ນທຸກຄົນ ກໍຊິມີຢູ່ປະມານນີ້ເດີ ສຳລັບໃນຄລິບນີ້. ຖ້າຜູ້ໃດມັກ ຫຼື ຢາກສະໜັບສະໜູນກັນ ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ແລະ ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະ ກໍສະບາຍດີ.